ພາກັນໄປໃສນີ້? ໄປຊິເດີ ມີບຸນບໍ່? ມື້ແລງນີ້ວ່າບຸນນະ. ເອົາແຫຼະ ຊິໄປຫາເລາະກິນເບຍແລ້ວຊະ. ກາບທັກທາຍສະບາຍດີ ແລະ ສະຫວັດດີເອັຟຊີທຸກທ່ານ ຍິນດີຕ້ອນຮັບສູ່ຊ່ອງບ່າວທຳບ້ານນາຄືເກົ່າທຸກຄົນເອີຍ. ສະບາຍດີຍາມສວຍໆ ທຸກຄົນເອີຍ. ຂຶ້ນປ່າອີກແລ້ວທຸກຄົນເອີຍ ໃນລອບຂອງເດືອນແລກທຸກຄົນເອີຍ. ຫາຂຶ້ນປ່າຄັ້ງແລກຂອງເດືອນມື້ນີ້ ຂຶ້ນນຳກັນມື້ນີ້ກໍສອງຄົນທຸກຄົນເອີຍ ໄປກັບບ່າວເພັດສອງຄົນ ວ່າຊິໄປນອນຢູ່ພຸ້ນແຫຼະ ເປົ້າໝາຍຢູ່ແຖວຫ້ວຍເຕີຍທຸກຄົນເອີຍ. ນອນແຖວນ້ຳຕົກຕາດແຖວເທິງຫັ້ນແຫຼະ ແຕ່ນ້ຳອາດຈະບໍ່ຕົກຕາດແລ້ວ ມັນແຫ້ງແລ້ວທຸກຄົນເອີຍ ແຖວເທິງຫັ້ນແຫຼະ. ນຳທາງອອກມາກ່ອນ ບ່າວເພັດກຳລັງນຳມານຳຫຼັງທຸກຄົນເອີຍ. ເຂົ້າມາແລ້ວກໍຝາກກົດໄລກົດແຊກົດຕິດຕາມເປັນກຳລັງໃຈໃຫ້ບ່າວທຳແດ່ເດີທຸກຄົນເອີຍ. ບາງຢ່າງຂາມາກໍພໍ້ຊາວບ້ານເຂົາໄປຫາຂາຍເຄື່ອງທຸກຄົນເອີຍ ທັງຜູ້ແຊຜູ້ສາວນະ ເພາະວ່າຖາມເພິ່ນວ່າມີບຸນພຸ້ນເດ້ ມີບຸນຢູ່ພຸ້ນແຫຼະ ບຸນດ່ານພຸ້ນເດ້ ເພາະວ່າມີອັນວັດປ່າຢູ່ເທິງພຸ້ນນະ ເທິງພູພຸ້ນນະ ເພິ່ນໄປເຮັດບຸນເທິງພູພຸ້ນ ລົດໄຖຂຶ້ນໄດ້ເທິງດ່ານພຸ້ນ. ໂທ້ ຟັງເບິ່ງເທື່ອອາດຈະໄປເລາະເບິ່ງຈັກເລັກຈັກໜ້ອຍພຸ້ນເດ້ ຖ້າຄຸຍກັບບ່າວເພັດເບິ່ງກ່ອນ ວ່າຈະຂຶ້ນໄປບໍ່. ມາແລ້ວ ມາແລ້ວ ເວີຍ ລົມສາວບໍ່ ຄືມາຊ້າແທ້. ຄິດວ່າເວລົມສາວເດ້ ຄືມາຊ້າແທ້. ສະບາຍດີ ເບາະທາງເຂົາ. ອໍ ທາງໄປພຸ້ນ ຕັດກະແດງ. ເຂົາບໍ່ຮູ້ທາງອີກ. ເອົາແລ້ວ ບໍ່ຮູ້ທາງ ຈະໄປຂາຍເຄື່ອງນັ້ນ. ແລ້ວກໍທາງນັ້ນຄາກັບໄມ້ອັນນັ້ນເດ້ ໄມ້ທາງລົງ ທຳຫົວຕິວນະ. ເອີ ຄາທາງນັ້ນເລີຍ ທາງນ້ຳແຂງເຂົາ. ເຮັດໄດ້ບາດນີ້ ຍົກໄມ້ຊ່ອຍເຂົາອີກ. ໂອ້ໂຫ ສະເພາະແລ້ວຈັ່ງດົນເນາະ. ຄັບ ດຶງທ່າໃຫ້ເຂົາໄປ ເຫັນເຂົາມີລິເລີຍ ດຶງທ່າໃຫ້ເຂົາໄປ. ເອີ ດຽວເລີຍ ເຈົ້າຈີ້ກົ້ນໄປໂລດ ຈີ້ໄປໂລດ. ວ່າເລື່ອງກົ້ນຜູ້ສາວນີ້ຈີ້ໄປໂລດໄດ໋ ໄປຈີ້ໂລດ ຄາໄມ້ຢູ່ຫັ້ນເດ້. ຖ້າໄດ້ເວລົດໄດ້ຊ່ຳຫັ້ນກະ ອັນນາ ຕົກໄປ ອັນທາງມັນກໍຂຶ້ນຮອດດ່ານບໍ່ເນາະ? ຮອດ ລົດໄຖນີ້ຮອດອັນໝ່ອງອັນຫຍັງກໍເອີ້ນຫຍັງກໍທາດນະ. ຮອດເລີຍ ຮອດເລີຍເນາະ. ໂອ້ ເບິ່ງເຮົາຍ່າງໄປຄືວ່າຍາກແທ້ທາງຫັ້ນເນາະ. ກໍຊ່ຳນັ້ນລະທາງຮອດ. ເອີ ມັນຂີ້ຫີນນັ້ນ ແຍງໆນັ້ນລະ. ເຫັນແລ້ວເຂົາແບກຂຶ້ນໄປບໍ່ບັດນັ້ນນະ? ບໍ່ ລົດຮອດເລີຍ ຮອດອັນທາດເລີຍ ຮອດຕີນລຸ່ມສາລາເດ້. ໂອ້ ບໍ່ເຄີຍໄປບໍ່? ເຄີຍຍ່າງໄປເບິ່ງຢູ່ ເຄີຍຍ່າງໄປໝ່ອງສູງໆນັ້ນແຫຼະ. ໄປ ເດີນທາງຕໍ່ເຮົາກະ ພຸ້ນ ໄປນອນເທິງພຸ້ນເນາະ. ອັນນີ້ມັນຄາໄມ້ຫັກທັບໄປຍາກນະ. ນັ້ນຄືນ້ຳພຸ້ນ ຄືນ້ຳພຸ້ນ ແຕ່ເທິງພຸ້ນ. ພໍໄດ້ໂຕນນ້ຳນະ. ຮຽບຮ້ອຍພຸ້ນນີ້ ມາຮອດທີ່ພັກແລ້ວ. ໂອ້ຍ ໝັ້ນໃຈຢູ່ບໍ່ນີ້ ບ່າວເພັດນີ້ ເຫັນນີ້? ຄືຊິໝັ້ນໃຈຢູ່ດອກ. ຮະ ມັນບໍ່ຄະລຶກກຸລົງມານີ້ບໍ່? ມີແຜ່ນດິນໄຫວ ບໍ່ມີແຜ່ນດິນໄຫວບໍ່? ມັນລັກໄຫວນີ້ງານເຂົ້ານີ້ແຫຼະ. ໄຫວກະບີດແລ້ວ. ໃຄໄດ້ມີລົດຈັກຄ້ຳໄວ້ຢູ່. ໂອ້ ຢູ່ບໍ່ເດ້ ບໍ່ຢູ່ບໍ່? ວ່າພຸ້ນຕິ ເຮົາລົງໄປນອນລຸ່ມພຸ້ນຕິ. ຈັກກັນນີ້ ນອນຢູ່ປ່າລຸ່ມພຸ້ນແຫຼະ ມັນຈັ່ງຄັກໃກ້ນ້ຳ. ຫຶ? ລົງນອນແຄມນ້ຳບໍ່? ນອນແຄມນ້ຳໂລດແຫຼະ ກໍສະດວກສະບາຍ. ພັກເມື່ອຍກ່ອນ ພັກເມື່ອຍກ່ອນເນາະ ພັກເມື່ອຍກ່ອນທຸກຄົນເອີຍ. ຫົນທາງມາກະທຸລັກທຸເລຂະໜາດທຸກຄົນເອີຍ ເພື່ອຈະຮອດ ແລະ ພັກຜ່ອນຈັກໜ້ອຍ ພາກັນຂີ່ຂົນເຄື່ອງໄປນອນຢູ່ໃກ້ໆນ້ຳ ຄ່ອຍສະດວກ ໃສ່ນ້ຳໃສ່ໃນທຸກຄົນເອີຍ. ມີສຽງລົດໄຖມາແລ້ວທຸກຄົນເອີຍ ຈະລົດໄຖມາໃສບຸແຫຼະ. ວ່າດອກໄຖທີ່ຂຶ້ນໄປຂາຍເຄື່ອງຢູ່ພູ ເພິ່ນບໍ່ຮູ້ທາງໄປເບິ່ງຊົງນີ້. ໄປເບິ່ງກ່ອນ ແມ່ນບໍ່ແມ່ນ. ແມ່ນແທ້ໆ ທຸກຄົນ ເພິ່ນຫຼົງທາງອີກແລ້ວນີ້ນະ. ໄປໃສເດ້ນີ້ ຊິໄປໃສອີກນີ້ນະ? ມາຜິດທາງແລ້ວ ຊຸເຈົ້ານະ. ເອີ ພຸ້ນ ທາງໄປພຸ້ນ ເສັ້ນພຸ້ນ ລົດໄຖຄັນນັ້ນໄດ້ໄປ ເຫັນບໍ່? ມີລົດໄຖ ມີຜູ້ສາວຫຼາຍໆດອກໄປ ນຳເຂົາຫັ້ນໄປນະ. ບໍ່ຖືກເດ້ທາງນີ້ ບໍ່ມີໄດ້ສຸດຢູ່ນີ້ທາງນັ້ນ ຜິດທາງແລ້ວ. ຮອດທີ່ພັກແລ້ວທຸກຄົນ ບັດນີ້ນະ. ເຮົາຈະພັກຢູ່ໝ່ອງເກົ່າ ເຂົານາຍພານເຂົາມາຫາຢູ່ຫາກິນ. ຜູ້ໃດມີກ້ອນເສົາຢູ່ນີ້ ເໝາະ ໜຶ້ງເຂົ້າໜຶ້ງນ້ຳ ສະດວກສະບາຍ. ທາງຫັ້ນກໍມີນ້ຳ ລົງໄປນີ້ມີນ້ຳນີ້ ແຕ່ມັນລົງຍາກໂພດ ເຮົາຊິລົງທາງພຸ້ນ ແຈທາງພຸ້ນ ມັນຄ່ອຍແປນແດ່. ກາງເປຮຽບຮ້ອຍເນາະ ກາງເປຮຽບຮ້ອຍເນາະ ບ່າວເພັດເນາະ. ມາຮອດ ໂອ້ ໄດ້ບ່ອນນອນຄັກ ຫາຢູ່ກິນແລ້ວ ຫາບ່ອນນອນໂລດເນາະ ຫາບ່ອນນອນໂລດ. ເຮົາຊິໄປກາງໃສເດ້ນີ້ ໝ່ອງນີ້ພະແດດກະດໍ ໝ່ອງນີ້ນະ ຊິມັດໃສ່ກົກໄມ້ກົກນີ້ແຫຼະ ໄປໃສ່ກົກໄມ້ກົກນັ້ນ ແຕ່ກະແດດໄດ໋ນະ ມັນແດດ ຊ່ວງແດດບໍ່ໄດ້ຢູ່ ຊ່ວງແດດອຶກອັດ ໄຟຕ່ອຍກະທຶນໆຢູ່ນະ. ມາຊ່ວງເຈີບຸນແລ້ວເນາະ ມາຊ່ວງນີ້ ບຸນຄຳນຳຊູບໍ່? ບຸນຄຳນຳຊູໃຊ່ບໍ່? ນີ້ກໍເປັນຄູ ຢ້ຽມ ເຮັດເພິ່ນບາດ. ເປັນເພິ່ນບໍ່? ເພິ່ນໄດ້ບໍ່? ເພິ່ນໄດ້ດອກ ຖ້າມັນບໍ່ສູງນະ ຫາເພິ່ນເນາະ ເພິ່ນເປັນຫາງ ເອົາໄມ້ອີກທາງໜຶ່ງ ເອົາເລີຍ ການຮ້ອນເອົາ ຫາແນວກິນກ່ອນທຸກຄົນນີ້ ຊິຕຳໝາກແຕງນັ້ນແຫຼະ ຖືໝາກແຕງມາແຕ່ບ້ານ ປູກເອົາບໍ່? ບໍ່ ຊື້ເອົາ ຊື້ເອົາ ກ່ອນນີ້ຮູ້ຈັກເດ້ ບໍ່ເຄີຍມາຄັ້ງແລກ ມັນບໍ່ຄ່ອຍໄດ້ເດ້ ມັນຕ້ອງໄດ້ເສີມກ່ອນ. ຂ້ອຍກໍມີຢູ່ນະ ມີບໍ່? ແຈ່ວແຫຼະ ຄິດວ່າຂອງເດັດເດ້ຊັ້ນດອກ ເອົາອັນນີ້ພ້ອມເດ້ ໝາກກອກພ້ອມ ຜັກຫອມນີ້ຄົບ ຜັກຫອມນະ ຂ້ອຍກໍແມ່ນເຄີຍຢູ່ໄທກິນແລ້ວເດ້ ກິ້ວໆເລີຍເດ້ ມາຫອມຢູ່ເທິງຫູນີ້ ໝໍລະ ຫອມເບິ່ງດູ ແຕບຈັກບາດນີ້ ມາຮອດແລ້ວກໍຫາແນວກິນໂລດເນາະ ຜູ້ອູ້ແລ້ວ ແລ້ວກໍກິນແລ້ວນີ້ ມັນຊິໄດ້ໜັງກ່ອນບໍ່ ແບບນີ້ຮ້ອນໄປແລ້ວເນາະ ກິນແລ້ວນອນ ກິນແລ້ວກໍນອນພັກຜ່ອນກ່ອນ ຢ່າວ່າໄປເອົາບຸນ ພວກມື້ເຊົ້າພຸ້ນ ທີ່ຈິງເຮົາໄປຫາລັດເຊົ້າຈັ່ງໄດ້ນະ ຕອນແລງນີ້ຍາກ ບໍ່ຄ່ອຍໄດ້ ໄດ້ຢູ່ ໄດ້ກໍໜ້ອຍນັກ ນະ ມື້ນັ້ນຍັງໝູທະໂລທະເລີມາ ບໍ່ ຢູ່ແຖວໃດ? ທີ່ແບບວ່າ ຂອງຂ້ານ້ອຍ ຂອງຂ້ານ້ອຍ ໂອ້ ໝູສາມເຊາະປາຍພຸ້ນແຫຼະ ທະເລີທະເລີມາ ໂອ້ຍ ມືພັດຖືແກັບຊ້ຳ ຖືອີກແກັບຊ້ຳ ໂອ້ຍ ເສຍດາຍເນາະ ເຈີຕຶບໆໆ ແລ້ວເຈີເຕັ້ນ ໂອ້ຍ ເສຍດາຍແຮງ ມືພັດຫິ້ວໄກ່ຢູ່ ທະເລີຢູ່ ເຈີອັນນັ້ນ ກະທຽມເດ້ ກະທຽມ ມາດູ ຄິດວ່າມີອັນຕຳເຊີຍ ເອົາມາມອງມາຢູ່ ເອົາມາມອງມາກິນສົ້ມ. ແຮວໝູ ແຮວໝູອ້ອມເບິດຟາກນີ້ນະ ແຝດ ເຂົາແຝດອ້ອມເບິດເລີຍແຮວໝູນະ ໃສ່ຟາພູມາເຮັດ. ວິດ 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 ທຳມີມາເຄີໃຊ່ໄໝ? ເອົາມາປີ້ງເບິ່ງດູ ເອົາປີ້ງໄໝ? ກັບຕຳແຕງນີ້ ກໍມີກະປິໃຫ້ແດ່ເນາະ ກະປິ ບໍ່ມີກະປິ ເປີດເອົາຍົກມາກ່ອນ ເປີດຕິດໆໆມາດູ ພໍໄດ້ປີ້ງກັບຕຳແຕງນີ້ ໃສ່ທັງກາບມັນຈັ່ງແຊບ ປອກກາບອອກມັນອ່ອນໂພດ. ແມ່ນຢູ່ ເຕັມຕາ. ຕາຫ້າກໍຕາສາບ ຫຼືຢ່າງຢູ່ເທິງກໍ ນົກຕົວນີ້ ເຫັນແລ້ວບໍ່ທັນ ເຫັນແລ້ວບໍ່? ຈັດການເລີຍ. ຳກໍຕຳບໍ່ມີປາແດກໂຕນີ້ ໃສ່ເກືອແປ້ງນົວເລີຍເຢຍ. ຮອດກະກອງທັບຢູ່ໃນທ້ອງຄົນນີ້ ກິນເຂົ້າສາກ່ອນ ແລ້ວຄ່ອຍໄປຫາລາວລາແລງ. ແທ້ຊຸດນີ້ກໍຊື້ມາພ້ອມເຊີໄດ້ເລີຍ ການເນາະ. ຄາດໝາຍວ່າມື້ນີ້ຈະໄດ້ຊອຍຈຸແລ້ວທຸກຄົນເອີຍ ແລ້ວວັບງານບຸນເພື່ອນຊ້ຳ ງານບຸນຄືນ. ວັນທີ 9 ທີ 8 ພຸ້ນແຫຼະ ທີ 8 ທີ 9 ພຸ້ນແຫຼະ ກໍໄດ້ກິນໃໝ່ ກິນຕຳແຕງໄປກ່ອນມື້ນີ້. ບໍ່ມີພີ່ນ້ອງໃນບ້ານໜອງເດີນເລີຍ ມີພີ່ນ້ອງໃນບ້ານໜອງເດີນເລີຍວ່າໄປກິນຊີ້ນຫວານນີ້. ລົມງົວລົມຄວາຍຮຽບຮ້ອຍເນາະ ຮຽບຮ້ອຍ ກິນກັນແຕ່ວານນີ້. ແບກແລ້ວບໍ່? ກິນເຂົ້າກິນນ້ຳອີ່ມແລ້ວຄົນນີ້ ແມງຂີ້ນາກນັ້ນກໍປາດຕອມຢູ່ ງໍໂລດ. ຍາມນີ້ອາກາດຮ້ອນ ຊ່ວງເດືອນ 4 ເດືອນ 5 ນີ້ ແມງອັນນ້ອຍໆຕອມຫູຕອມຕານີ້ຫຼາຍຄົນນີ້. ຈະໄດ້ພາກັນອອກເດີນທາງຫາລາແລງຄົນນີ້ ຈະຊິໝານບໍ່ໝານໝົດແຫຼະ ລຸ້ນນຳກັນຄົນນີ້. ບໍ່ໝານກໍຖືວ່າຈ້ຳແຈ່ວມື້ແລງນີ້ ຫຼືວ່າມີອັນໂຕເດັດແລ້ວບໍ່ ທ່ານເພັດ? ບໍ່ມີບໍ່? ບໍ່ມີຂອງເດັດບໍ່? ບໍ່ມີນະ ເດັດ ມີຂອງເດັດທີ່ບໍ່ໝານມື້ແລງນີ້ຈ້ຳແຈ່ວແທ້ໆ. ໃຫ້ໄດ້ໝາກແຕງອີກໝາກໜຶ່ງ ໝາກແຕງນະ ຕຳແຕງຍົກສອງບໍ່? ອ້າວ ຄືມອງມັນຢູ່ໃນປາຊິວເດ້. ເອີ ໄລ່ປາຊິວເນາະ. ເອີ ມື້ແລງໄລ່ປາຊິວປີ້ງເທື່ອກໍໄດ້. ໄປ ເດີນທາງກັນເລີຍທຸກຄົນເອີຍ ຫາເລາະຕາແລງກ່ອນ. ບໍ່ເຫັນນອນແນວນີ້ຊິບໍ່ໄດ້ກິນເດ້ນີ້. ໂອ້ຍ ໄກ່ເຂຍນະ ເຂຍມື້ເຊົ້ານີ້ນະ. ເລາະເທິງຫ້ວຍພຸ້ນນະ. ປາດໂທ້ ເສຍດາຍນະ ພໍ້ໄກ່ບາງຢ່າງທຸກຄົນ. ສັງແມງອັນນີ້ ຕອມຫູຕອມຫຍັງ ບໍ່ໄດ້ຍິນເນາະ ສຽງມັນ ສຽງມັນຍ່າງກໍຍັງບໍ່ໄດ້ຍິນ ຫວາໆຢູ່ເຕັມຫູຢູ່. ເສຍນຳໂຕນີ້ໂທ້ ແມງນີ້ໂທ້. ໂອ້ ບໍ່ໄດ້ດອກ ເອົາໝົດທີ່ເຂົ້າຫູເຂົ້າຕານີ້ ມື່ນຕາກໍຍັງບໍ່ໄດ້ ແມງນີ້ຫຼາຍຂະໜາດ. ໂອ້ ເສຍດາຍເດ້ ບາງຢ່າງນີ້ ຍ່າງແຄບແຄບແຄບຂຶ້ນມາ ເສຍແຕ່ແມງນີ້ຕອມ ບໍ່ໄດ້ຍິນສຽງມັນຍ່າງນີ້ ຕອມເຕັມຫົວເລີຍນະ. ເມື່ອຍແຕ່ເລາະທຸກຄົນເອີຍ ບໍ່ພໍ້ຫຍັງ ພໍ້ໄກ່ໂຕໜຶ່ງກໍບໍ່ທັນຊ້ຳ ເພາະແມງອັນນັ້ນຕອມຕາໂພດ ຕອນສວຍໆນະ ມື່ນຫູມື່ນຕາບໍ່ໄດ້ ຍ່າງແຊບໆໆມາຫາ ຈັກຈະຢູ່ທາງໃດ ຕອມຫູແອວໆໆຢູ່. ໂອ້ຍ ພໍກັບກັນບາດນີ້ ເຂົ້າມາຊິຄ່ຳ ເພາະວ່າຈະໄດ້ໄປໃສ່ມອງແດ່ ໃສ່ມອງໄວ້ພໍໄດ້ຢາມມື້ອື່ນ. ເລາະໄປເລາະມາ ໄປພໍ້ແກ້ງນາຍພານປາຊິວແລ້ວ ຂຽວບໍ່ ປາກົດໄດ້ເດ້ ໄດ້ ປາກົດແລ້ວບໍ່? ເອີ ຂຽວບໍ່ໄດ້ຂຶ້ນມາຊັ້ນດອກ ສະໝໍ້ເຈົ້າແຈັດຢູ່ ຂຶ້ນແລ້ວ. ໂອ້ ສາວແລ້ວລະ ຄືວ່າຢ່າເຂົ້າປ່າແລ້ວ ເພາະວ່າ ຢ່າແລ້ວ. ເພິ່ນມາເພິ່ນກໍໝານໂພດນະ ພຸ້ນ ປາ ຜັກຕະເປະ ຫຼາຍຫຼາຍວ່າ ໂທ້ ບິນເລິກ ແຕ່ກໍລົງໄປໃສ່ມອງກັນນີ້ກໍໄດ້ ເຊີແລ້ວບໍ່? ອາໄສປາຊິວຫັ້ນແຫຼະ ເຊີຢູ່ຫັ້ນແຫຼະ ມອງນອນຫັ້ນແຫຼະ. ໂອ້ຍ ຂ້ອຍກິນເຍອະແລ້ວປາຊິວ ກິນປາຊິວມັນເປັນອາຫານທີ່ນຸ້ມ ນຸ້ມແຂ້ວໜ້ອຍໜຶ່ງຫັ້ນນະ. ບໍ່ກ້າງ ມັນກ້າງນ້ອຍ ກ້າງອ່ອນເດ້. ກິນປາກົດພຸ້ນ ດຽວນີ້ເຂົາກິນປາກົດ. ຄິດວ່າທີມງານເຮົາເຈາະແລ່ນຊັ້ນດອກ ປົກ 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 ແທ້ໆ ມາຕຳບັກຫຸ່ງອັນນີ້ເນາະ. ຕຳຫຸ່ງໄດ້. ໂອ້ຍ ອຸດສ່າດີໃຈເບິດ. ອັນນີ້ມັນເປັນຄົກໄມ້ ສຽງປົກ ປົກ ປົກ ປົກນະ. ທາງນີ້ດີໃຈຖ້າແລ້ວ ໂອ້ຍ ບ່າວເພັດເຈາະແລ່ນແລ້ວ ມື້ແລງກ້ອຍແລ່ນແທ້ໆ ວ່າ ຍ່າງລົງມາດັງເຂົ້າ ດັງເຂົ້າ ຕຳແຈ່ວນີ້ ໂອ້ຍເນາະ ຫຼຸບເບິດນີ້. ໂອ້ ອັນນີ້ກໍຫາກິນຕຳແຕງຄືກັນ ມານີ້ໄປຕຳຫຸ່ງອີກແລ້ວ. ຕອນເຊົ້າຊື້ໝາມາບໍ່? ໂອ້ ບໍ່ວາດກໍໄດ້. ສະບາຍດີ. ແຕ່ຂ້າເພິ່ນເອົາເມຍມານີ້ໜ້າໄຂ່ຂຶ້ນໂພດເລີຍ. ຈັດໜັກ. ຄືວ່າຊິອ້ວນຂຶ້ນ ໜ້າຕຶງກວ່າເກົ່າດຽວນີ້. ໂອ້ ແຕ່ຂ້າເພິ່ນໄດ້ເມຍນີ້ໄດ໋ ແຕ່ຂ້າເຮັດດອງນີ້ ໂອ້ ໜ້າໄຂ່ລຶງໆໂລດ ທັງຜົວທັງເມຍ. ຕຸ້ຍພີມີພະຍາໂລດບໍ່? ແມ່ກໍດີໃຈໄດ້ເມືອເຮືອນຍາ. ເພິ່ນເອົາສະມາຊິກມາຫຼາຍພຸ້ນນີ້ ໂອ້ ສາມໂຕບໍ່? ໂອ້ ສາມໂຕ. ໂອ້ ອາໄສມື້ອື່ນນີ້ ທີ່ເລາະໆມາທາງນີ້ແຫຼະ ຝາກທ້ອງຝາກໄສ້ນຳບໍ່ປັນນີ້ແຫຼະ. ໂອ້ ແຈ່ວປາແດກມີແນ່ນອນ. ເອົາມາ ເອົາມາກິນຊ່ຳ. ເອົ້າ ໄດ້ຊີ້ນໝູປ່າອີກ ໄດ້ຄືນນີ້. ຈັກແລ້ວ ສາມຊອກພຸ້ນ. ປາດໂທ້ ບໍ່ນຳມັນໂຊແລ້ວນະ ໝູອັນນັ້ນນະ ຕາບອດຂ້າງໜຶ່ງຕິ. ເຫັນມັນຫຼັບຕາລະ. ຫຼັບຕາບໍ່? ອັນນັ້ນແຫຼະຈັ່ງໄດ້ນະ. ເຫັນມັນນອນຄະໂລຢູ່ ຄືດິນເກວແຂງ. ໂອ້ ນັ້ນແຫຼະຈັ່ງໄດ້ນະ. ຢູ່ແຖວໃດຫະ? ຄຳປ້ອມ. ຄຳປ້ອມ. ໂອ້ ໄຟມອດເບິດເລີຍ. ດັງໄຟປະໄວ້ ລົງຫາໃສ່ມອງກ່ອນຄົນນີ້ ບໍ່ເພັດໄປມາຮອດເທື່ອ. ໃສ່ມອງໜຶ່ງ ເຂົ້າຫ້ອງນ້ຳກ່ອນ ຫາໄລ່ມອງກ່ອນຄົນນີ້ ໄລ່ມອງກິນແລງ. ຕອນນີ້ໄດ້ແລ້ວໄດ໋ ບາງຢ່າງຕອນລົງບີດບໍ່ໄດ້ຖ່າຍໃຫ້ທຸກຄົນໄດ້ເບິ່ງ ໄດ້ປະມານ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຍັງບໍ່ໄດ້ເອົາເບິດທຸກຄົນ ປາຊິວເຂົາມີໂຕໃຫຍ່ ຍັງຖືກຢູ່. ຈະລົງໄປຢາມອີກຄົນນີ້ ເພາະວ່າຖືໂທລະສັບລົງບໍ່ໄດ້ ຢ້ານມັນຕົກນ້ຳຄົນນີ້. ນີ້ ຖົງຢາງລົງໄປໃສ່ກ່ອນ ນີ້ ພໍໄດ້ກິນແລງຄົນນີ້. ຢາມມາຢານີ້ຄົນນີ້ ໄດ້ຕື່ມອີກແລ້ວ. ໂອ້ ຖືວ່າໄດ້ຫຼາຍເຕີບນີ້ນະ ກຸ້ມສອງຄົນນະ. ນີ້ ຖືວ່າກຸ້ມກິນແລ້ວສອງຄົນເຮົານີ້ ກັບບ່າວເພັດ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 16 16 ໂຕນະ. ຖືວ່າໂອເຄແລ້ວບາດນີ້. ໂອ້ ຂຶ້ນງໍຢູ່ ຢ້ານບໍ່ມີແນວກິນ ໃສ່ໄປພັດຖືກເອົາ ຖືກເອົາ. ໂອເຄ ຖືວ່າໂອເຄທຸກຄົນນີ້. ມາຫາໜຶ້ງເຂົ້າຫ້ອງນ້ຳກ່ອນບາດນີ້ ຈະຄ່ອຍປີ້ງປາຕໍ່. ມາຮອດແຄມກໍພໍດີມືດທຸກຄົນເລີຍ ມາແຕ່ໃສ່ມອງກະ ບ່າວເພັດເພິ່ນມາຮອດ ເພິ່ນກະພໍດີໜຶ້ງເຂົ້າໜຶ້ງນ້ຳ ຖ້າຮຽບຮ້ອຍ ເພິ່ນກະ ເປັນໃດ ໝານບໍ່? ໝານຕະແມ່ງຂີ້ສູດນ້ອຍ. ໝານຕະແມ່ງຂີ້ສູດນ້ອຍ. ໂອ້ ຄືກັນ ຄືກັນອຳລຳເນາະ. ໄກ່ນີ້ມີອຶດ. ໂອ້ ເຈີເລີຍ ຫຼາຍເນາະ. ຫຼາຍຢູ່ ແຄມຫ້ວຍນະ ມັນລົງກິນນ້ຳ. ໂອ້ ສອດສີດ ສອດສີດ ເອົາໄປເອົາມາມີຈັກເຊິງມັນ ແມງອັນນັ້ນບິນຕອມຫູກະລະ. ມື້ອື່ນ ມື້ອື່ນຊະ ຕາມຄຣີມຫ້ວຍເນາະ. ຄຣີມຫ້ວຍ ອື່ນເຮົາລົງຍອງມັນ ມື້ອື່ນກະ ປີ້ງປາກັນທຸກຄົນ ເຮົາກະ ນີ້ ລ້າງຂຶ້ນມາຮຽບຮ້ອຍເລີຍນີ້ກະ ມີແຕ່ສຽບ ຢ້ານມັນຫັກ ເຮົາຈະສຽບຊະກ່ອນ ແລ້ວຈັ່ງປີ້ງ ເພື່ອຄວາມລະອຽດ. ເມື່ອຍຍ່າງພວກກະລະບໍ່? ເມື່ອຍຍ່າງ. ປາຊິວ ປາຊິວເຂົ້າ ປີ້ງມັນຈັ່ງວ່າແຊບເດນີ້. ໃສ່ໄປແລ້ວຖືກຕຶງຕັງ ຕຶງຕັງ ຕຶງຕັງ ເອົາເລີຍ ເໝາະເພິ່ງເລີຍຕົວະນີ້ວະ ໄດ້ກິນແລງແລ້ວນີ້ວະ. ຫືເລີຍບໍ່? ບໍ່ຫືແລ້ວ ຫືຫຍັງນະ. ຢ່າຫື ໃສ່ຢາມື້ອື່ນເລີຍເວີຍ ອື່ນໃຫ້ກະເຕັກແລ້ວມື້ອື່ນ. ແຫ້ວເຂົາທັງໝົດແຖວນີ້. ເອົາ ແຫ້ວແທ້ແຫ້ວວ່ານະ. ໝູຂຶ້ນມາແຖວນີ້ນີ້ ໂອກາດລອດມີໜ້ອຍ. ແມ່ນ ພຸ້ນແຫຼະ ຊ່ວງອັນຍາມນັ້ນຫັ້ນແຫຼະ ຍາມໝູອອກພຸ້ນແຫຼະ ແຕ່ວ່າທິດເຖິງ ທິດເຖິງນັ້ນແຫຼະຫາ. ເພາະເຂົາເຮັດມີປົກສາຍໄປເລີຍ. ເຂົາເຮັດສາຍແປນ ແປນກໍບໍ່ມີບັນຫາດອກ ຮອດຍາມນັ້ນມັນເຂົ້າຂີ້ໝ້ຽງແຫຼະ. ລັນກໍມີໄດ້ຍ່າງກາຍໄປ. ສົງໄສຖືກໝາເຂົາຕຳເບິ່ງ. ສອງປາຍລາງແທ້ໆ ລັນ ເຂົາເຮັດຊ່ຳເຮັດອັນແຫ້ວໜູໂລດເນາະ. ແຝດເລ່ນໂລດ ປະໂທ້ ລຽນກັນປ້ຳໂລດ ບໍ່ລອດເລີຍ ໂອກາດລອດຍາກ. ນີ້ແມ່ນເຊ ບ່ອນເຮັດ ບ່ອນມີເຮັດນີ້ ເລ່ນລົງໄປ. ເປັນຕາໄດ້ຈັບເຈີ ອັນນີ້ໄກ່ມີໄດ້ ເປັນຕາມີໄດ້ເນາະ. ກໍຈະເປັນຕາເນາະ. ເຈີໄປທຳອິດກັນ ຫັນລັດດຽວໂລດ. ສອງໂຕ. ໂອ້ ຍາວເປັນຍາວ. ໂຕ ພຸ້ນນະ ຍອດເລີຍ ພຸ້ນນະ ເບິ່ງດູ ຕອກບໍ່ເຜັດກໍໄດ້ ຕອກແຕ່ງ ຕອກແຕ່ງເນາະ. ໄປມັດມົງຕາມັນນະ ມັດມົງຕາມັນ ມັນຫັກ ຫັກ. ມີລາຍການຢູ່. ໂອ້ ເຫຼືອເຟືອຄວາມແຊບນີ້ ເລຍມືຕັບໆ. ຕຳແຈ່ວກັບປີ້ງປາ ເຂົ້າກັນຢູ່ດອກ ເນາະ. ແຈ່ວມະກອກເອົາເນາະ. ເປັນວ່າຂ້ອຍຖືບັກຫອມມາຫຼາຍນີ້ບໍ່ ມັນຈະບໍ່ໝານ. ເປັນນຳແມງນ້ອຍບໍ່? ເອີ ແມງນ້ອຍກໍພໍພູດອີກ. ເປັນຕາໄດ້ກໍບໍ່ໄດ້. ເກືອເປັງໂນເຂົາຈ້ຳມະໂມງເດ້ນີ້ ໃສ່ໂລດແຫຼະ. ຊິເຂັ້ມບັດນີ້ລະ. ໃນການບາດນີ້ ສູງເພິ່ນບໍ່ຈັກເນາະ. ງານສຸກດີເປີ ງານສຸກ ງານໄດ້ກິນ ຫຍັບຕົວອີກ ນີ້ ຕ້ອງຈັບຈູດໂລດ. ສຸດຍອດ ເອົາແບບຈ້ຳເລີຍທຸກຄົນນີ້ ນານສຸກ ເອົາຂຶ້ນສູງຫຼາຍພັດ. ຫອມແທ້ໃດ ປາຊິວເຂົ້າຊ້ຳ ພິກອີກ ເອົາ ສຸດຍອດເລີຍຄົນເອີຍ. ເລັ່ງໄຟ ເລັ່ງໄຟທຸກຄົນເອີຍ ພຽງ. ໜ້າຈະສຸກແລ້ວທຸກຄົນນີ້ ຖືວ່າໂອເຄແລ້ວສ່ຳນີ້ນະ. ປານ້ອຍ ປານ້ອຍ ຊອຍຈຸເຂົາຍັງກິນ ສ່ຳນີ້ຖືໂອເຄ ໄປ. ລຸ້ນບົບຕິດໃນປີ້ງເລີຍ. ຍອດເລີຍ ລຸ້ນນີ້ ປີ້ງເປັນຂະໜາດເນາະ. ໂອ້ຍ ບໍ່ໄດ້ກິນໄດ້ປີ້ງເດ້ນີ້ ຄັກປານຫຍັງ. ຖືວ່າຮຽບຮ້ອຍເມນູຕອນຄ່ຳເຮົາມື້ນີ້ທຸກຄົນເອີຍ ປີ້ງປາ ປີ້ງປາກັບແຈ່ວມະກອກທຸກຄົນເອີຍ. ອັນນີ້ກໍສ່ວນນີ້ເປັນຜັກກັບເຮົາທຸກຄົນເອີຍ. ມາ ມາ ກິນເຂົ້າແລງນຳກັນແຊບໆທຸກຄົນເອີຍ. ເມນູອາຫານປ່າ ກິນຫຍັງກໍແຊບທຸກຄົນເອີຍ. ນີ້ ແມ້ກະທັ່ງຈ້ຳແຈ່ວລ້າໆກໍຍັງແຊບເດ້ ເຮົາມາກິນໃນປ່ານະ. ເຂົ້າໜຽວຮ້ອນໆນີ້. ອັນນີ້ເປັນປານັ້ນນີ້ ເອີ້ນປາຫຍັງກໍລືມເລີຍ ປາຊິວເຂົ້າ ປາຊິວເຂົ້າ ລືມຮອດຊື່ປາ ປາຊິວເຂົ້ານະ. ເຮັດ ເພິ່ນບໍ່ໂຟກັສນີ້ ນີ້ ແມ່ນວ່າແຊບກະດໍ້. ເຂົ້າຫອມ ປາຈຽມໜ້ອຍ ຄຶດເລື້ອຍວ່າ ກິນຫຍັງເດ ມື້ແລງນີ້ຄືງໍເດ. ແລ້ວຈະແບບລົງໄປໃສ່ມອງກ່ອນວ່າ ພໍໄດ້ກິນແລງວ່າ. ນັ່ງລຸ່ມນັ້ນກໍຫຼາຍຢູ່ນະ. ກໍຄືວ່າແລ້ວເຂົາກໍມີມອງຄືດຽວ. ແມ່ນວ່າຕອດ ເກັບຜັກ ເກັບຜັກໜາມພ້ອມໂລດນະ ໃສ່ມອງແລ້ວກໍເຫັນຜັກໜາມກັບຜັກໜາມພ້ອມ. ແມ່ນວ່າຕອດຂ້ອຍລະ ວ່າ ແມ່ນບໍ່ ບໍ່ຫຼິ້ນຕິ. ມື້ອື່ນຕ້ອງໄດ້ໂຕໃຫຍ່ ເພາະມອງໃຫຍ່ມີເດ້. ຂ້ອຍເຫັນເຂົາເອົາລະ. ຫຶ? ຂ້ອຍເຫັນເຂົາເອົາ. ເຂົາເອົາໄວ້. ຕອນນີ້ກໍພາກັນກິນເຂົ້າກິນນ້ຳອີ່ມທີ່ຮຽບຮ້ອຍທຸກຄົນເອີຍ. ກໍຈະໄດ້ຫານອນພັກຜ່ອນກັບນີ້. ມື້ອື່ນຈະໄປຫາລັດເຊົ້າແຕ່ເຊົ້າໆ ທຸກຄົນ ມື້ອື່ນນະ. ເອົ້າ ມີແຕ່ສຳລັບຄລິບນີ້ກໍຈະໄດ້ຈົບພຽງເທົ່ານີ້. ຂໍມົກຂອບໃຈເບິດສູ່ຜູ້ສູ່ຄົນ ຮັບຊົມຄລິບແຕ່ຕົ້ນຈົນຈົບ. ໂອກາດໜ້າຄລິບໜ້າເຈີກັນໃໝ່ທຸກຄົນເອີຍ. ສຳລັບຄລິບນີ້ ບາຍບາຍ ສະບາຍດີ.